ລາຄາບໍ່ສູງຈະເປັນຊຸດນີ້. ໂຕນີ້ລາຄາຈະຍົກລະດັບຂຶ້ນມາໜ້ອຍໜຶ່ງເນາະ ເພາະວ່າຖັງກັບກ້ອງເປັນຂອງລຸ້ນດີວ່າຊັ້ນຊະ. ນີ້ຈະເປັນອັບເກຣດຄືກັນເນາະ ອັບເກຣດສະປຣິງ ອັບເກຣດດອກວາວລຽບຮ້ອຍເນາະ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາເນາະ. ມື້ນີ້ເຮົາໄດ້ເຄື່ອງເຂົ້າມາສອງຊຸດອີກແລ້ວເນາະ ເຮົາຊິມາຣີວິວໃຫ້ລູກຄ້າເບິ່ງພໍຄ່າວໆເນາະ. ສອງຊຸດນີ້ຈະເປັນຊຸດແທັກຕິຄໍເນາະ ຫຼືວ່າຕັກຕິໂກເນາະ. ບາງຄົນເອີ້ນແທັກຕິຄໍເນາະ ບາງຄົນເອີ້ນຕັກຕິໂກ. ສອງລຸ້ນນີ້ເປັນຊຸດອັບເກຣດລຽບຮ້ອຍເນາະ ອັບເກຣດສະປຣິງ ອັບເກຣດດອກວາວລຽບຮ້ອຍເນາະ. ມັນຈະຕ່າງກັນຢູ່ແຕ່ຖັງກັບກ້ອງເນາະ ທີ່ເຫຼືອແມ່ນຄືກັນໝົດເນາະ ເປັນຊຸດອັບເກຣດໝົດ. ເຮົາມາເບິ່ງຊຸດທີໜຶ່ງນຳກັນເນາະ. ໂຕນີ້ຈະເປັນຊຸດທຳມະດາເນາະ ຫຼືວ່າລາຄາບໍ່ສູງຈະເປັນຊຸດນີ້. ຊຸດນີ້ຈະເປັນຊຸດແທັກຕິຄໍ ຖັງຈະເປັນຖັງອາລູກົ້ນມົນເນາະ ຖັງອາລູກົ້ນມົນ. ສ່ວນແຣັກຈະເປັນແຣັກແປດແຫວນເນາະ ແຣັກແປດແຫວນ. ສ່ວນເກັບສຽງຈະເປັນຍີ່ຫໍ້ຂອງເກັມເຕັກເນາະ ຍີ່ຫໍ້ຂອງເກັມເຕັກ. ສ່ວນກ້ອງຈະເປັນກ້ອງຂອງຍີ່ຫໍ້ມາໂຄເນາະ ຫຼືວ່າມາໂຄເນາະ. ໄລຍະຊູມແມ່ນ 3-12 3-9 ເນາະ ໂທດຫຼາຍໆ ໄລຍະຊູມແມ່ນ 3-9 ໜ້າເລນແມ່ນ 44 ເນາະ. ປັບນອກຄືກັນເນາະ ໂຕນີ້ແມ່ນປັບນອກຄືກັນ ແລ້ວກະມີໄຟເສັ້ນເລັງສອງສີເນາະ ສີແດງກັບສີຂຽວເນາະ. ສ່ວນລຳໂຕນີ້ຈະເປັນລຳໂພລີກອນເນາະ ລຳຂອງໂພລີກອນ ຮັບປະກັນຄວາມກຸ້ມເນາະ 30 ຫາ 70 ແມັດເນາະ ໂຕນີ້ຮັບປະກັນ. ສ່ວນຊຸດນີ້ຈະເປັນຊຸດອັບເກຣດສະປຣິງເນາະ ອັບເກຣດດອກວາວເນາະ. ດອກວາວຈະເປັນດອກວາວຂອງລຸ້ນດີ ຂອງຊຸບເປີລີນສີນ້ຳຕານເນາະ. ສ່ວນສະປຣິງກະສະປຣິງລຸ້ນດີເນາະ ບໍ່ຄົດບໍ່ງໍນະ. ສ່ວນພິເສດໂຕນີ້ໄກຈະເປັນໄກສີແດງເນາະ ປົກກະຕິໄກບາງຄົນຈະເປັນສີດຳເນາະ ສ່ວນໂຕນີ້ຈະເປັນສີແດງ. ກິບມືມັນຈະມີຢູ່ສອງແບບເນາະ ແບບນີ້ກັບແບບນີ້ເນາະ. ແລະພິເສດໂຕນີ້ລູກຄ້າສັ່ງທ້າຍຈະເປັນທ້າຍສັ້ນເນາະ ເຮົາເອົາມາສອງອັນ ໂຕນີ້ຈະເປັນອັນສຸດທ້າຍເນາະ ທ້າຍສັ້ນ ຫຼືວ່າທ້າຍແຕ່ງເນາະ. ລັກສະນະຄ່າວໆກໍຊິມີປະມານນີ້ເນາະ. ໂຕນີ້ແມ່ນຊຸດທຳມະດາເນາະ ຊຸດທຳມະດາ ໄລຍະ ຜູ້ໃດຢາກໄດ້ຂອງດີແລ້ວງົບບໍ່ສູງ ຫຼືວ່າງົບບໍ່ເຖິງກໍຈັດຊຸດນີ້ເນາະ. ລຳຈະເປັນລຳ 50 ເຊັນເນາະ ລຳ 50 ເຊັນຄືກັນ. ເຮົາມາເບິ່ງຊຸດທີສອງເນາະ. ຊຸດທີສອງ ຊຸດນີ້ຈະເປັນຊຸດແທັກຕິຄໍຄືກັນເນາະ ແທັກຕິຄໍ. ຊຸດນີ້ຈະເປັນອັບເກຣດຄືກັນເນາະ ອັບເກຣດສະປຣິງ ອັບເກຣດດອກວາວລຽບຮ້ອຍເນາະ. ສ່ວນຖັງຈະເປັນຖັງຄາບອນ ຖັງຄາບອນ. ແຣັກຈະເປັນແຣັກໂມມີອາແປດແຫວນເນາະ ໂມມີອາແປດແຫວນ ລຸ້ນດີເນາະ. ຊຸບເປີລີນປ່ຽນເປັນຊຸບເປີລີນສີນ້ຳຕານລຽບຮ້ອຍໂຕນີ້. ສ່ວນກ້ອງຈະເປັນຍີ່ຫໍ້ຂອງ BSA ເນາະ. ໄລຍະຊູມຂອງ BSA ແມ່ນ 4-14 ເນາະ ໄລຍະຊູມເລີ່ມຕົ້ນ 4 ຫາ 14 ເນາະ. ໜ້າເລນແມ່ນ 44 ຄືກັນ ແລ້ວກໍສາມາດປັບນອກເນາະ ປັບນອກ ໄລຍະປັບຕ່ຳສູງ ຊ້າຍຂວາ ຊ້າຍຂວາແມ່ນປັບນອກຄືກັນ. ໄລຍະປັບຫຼ້າແມ່ນປັບຂ້າງໆເນາະ ປັບຫຼ້າແມ່ນປັບຂ້າງໆ. ຄືກ້ອງທຳມະດາຈະປັບຂ້າງໜ້າເນາະ ສ່ວນກ້ອງ BSA ປັບຫຼ້າຈະປັບຢູ່ຂ້າງໆນີ້ເນາະ ປັບຢູ່ຂ້າງໆນີ້. ໂຕນີ້ຈະມີຝາກ້ອງແບບຕິດສາຍເນາະ ມັນຈະເປັນຝາກ້ອງແບບນີ້ເນາະ. ສ່ວນຕົວມາໂຄຈະເປັນຝາກ້ອງກະດົກເນາະ ເປັນແບບນີ້ຕ່າງກັນ. ສ່ວນລຳຈະເປັນລຳຂອງໂພລີກອນຄືກັນເນາະ ລຳຂອງໂພລີກອນ 12 ກຽວຄືກັນເນາະ ຮັບປະກັນຄວາມກຸ້ມຄືກັນ. ສອງຊຸດນີ້ຕ່າງແຕ່ຖັງກັບກ້ອງເນາະ. ໂຕນີ້ລາຄາຈະຍົກລະດັບຂຶ້ນມາໜ້ອຍໜຶ່ງເນາະ ເພາະວ່າຖັງກັບກ້ອງເປັນຂອງລຸ້ນດີວ່າຊັ້ນຊະ. ຖັງຈະເປັນຖັງຄາບອນ ນ້ຳໜັກກໍຈະເບົາກວ່າຖັງອາລູເນາະ. ສ່ວນກ້ອງໂຕນີ້ຈະມີຈ້ຳເມັດເຄິ່ງກາງເນາະ ຍິງຈະຍິງງ່າຍເນາະ ມີຈ້ຳເມັດເຄິ່ງກາງ. ສ່ວນໂຕທີໜຶ່ງຊຸດເຮົາແຖມໄປຈະມີຢູ່ ແຖມສູບໃຫ້ເນາະ ແຖມສູບໃຫ້. ສູບໂຕນີ້ຈະເປັນສູບລຸ້ນໃໝ່ເນາະ ສູບກາງ ໂຕນີ້ຈະເປັນປີ 2026 ເນາະ ນ້ຳໜັກຈະເບົາ. ສູບຈະເປັນສູບຍີ່ຫໍ້ຂອງຄ້າຍຂອງ AGS ເນາະ AGS. ລຸ້ນນີ້ຖືວ່າໃຊ້ດີເນາະ ໃຊ້ດີ ຈະເປັນສູບກາງນ້ຳໜັກເບົາເນາະເດ້. ໜຶ່ງຊຸດເຮົາຊື້ຄົບຊຸດພ້ອມຫຼ້າ ໜຶ່ງຊຸດເຮົາຈະແຖມສູບໃຫ້ພ້ອມເນາະເດ້ ແຖມສູບໃຫ້ ໜຶ່ງຊຸດຈະແຖມສູບໃຫ້ ແລ້ວກະແຖມໂມ່ເນາະ ໂມ່ນີ້ຈະເປັນໂມ່ 11 ນັດເນາະ ໂມ່ອາລູ 11 ນັດ. ແລ້ວກະລູກໃຫ້ກັບໜຶ່ງເນາະ. ຍີ່ຫໍ້ລູກຈະເປັນກາໝູປ່າເນາະ. ໂຕນີ້ຈະເປັນຄ້າຍຂອງເຮົາເອງ. ສ່ວນຊຸດຊ້ອມ ໂຕນີ້ຈະເປັນຊຸດຊ້ອມແລັກຂອງໂຕນີ້ເນາະ. ຊຸດຊ້ອມແລັກ ຫຼືວ່າຊຸດຊ້ອມວາວເນາະ. ແຖມໃຫ້ຊຸດໜຶ່ງ. ໂຕນີ້ຈະເປັນຈາລະບີເນາະ ຈາລະບີສະເພາະໃສ່ກັບໂອລິງເນາະ. ແລ້ວພິເສດ ຜູ້ໃດສັ່ງຊ່ວງນີ້ ຊ່ວງໜ້າຝົນ ເຮົາຈະແຖມຕົວກະແຈໃຫ້ຊຸດໜຶ່ງເນາະ ກະແຈຫົກຫຼ່ຽມໃຫ້ຊຸດໜຶ່ງ. ແລ້ວກໍແຖມສະກອດ ໂຕນີ້ຈະເປັນສະກອດລາຍຄາບອນເນາະ ເດ້ ລາຍຄາບອນ. ລູກຄ້າບາງຄົນເອົາໄປຕິດລຳ ຕິດຂອບລຳ ລາຍມັນຈະເປັນລາຍຄາບອນເນາະ ລາຍຄາບອນງາມເນາະ. ໜຶ່ງຊຸດຈະມີຢູ່ປະມານນີ້ເນາະ. ລູກຄ້າຜູ້ໃດສັ່ງຈອງຊຸດໜ້າຝົນເນາະ ເຮົາຈະແຖມປະມານນີ້ ໜຶ່ງເຊັດກະຊິປະມານນີ້ເນາະ. ໜຶ່ງເຊັດກະຊິປະມານນີ້. ລູກຄ້າຜູ້ໃດສົນໃຈເຄື່ອງເນາະ ຫຼືວ່າມີບັນຫາເລື່ອງເຄື່ອງ ຢາກໄດ້ເຄື່ອງໂຕໃດ ເພາະວ່າຮ້ານເຮົາມີ ເຮົາກໍຈະແບ່ງໃຫ້ເນາະ. ລູກຄ້າຜູ້ໃດສົນໃຈກໍສາມາດທັກເບີໜ້າໂປຣໄຟລ໌ເຮົາເນາະ ເບີແມ່ນ 98464155 ເນາະ. ສຳລັບຄລິບນີ້ກໍຊິມີປະມານນີ້ເນາະ ເຮົາຊິມາຣີວິວເຄື່ອງພໍຄ່າວໆເນາະ. ຜູ້ໃດສົນໃຈແມ່ນຮີບທັກມາເນາະ.